ຂ້ອຍຊື່ແມນນີ້ ປາກຽວ. ຂ້ອຍຕໍ່ສູ້ເພື່ອຄວາມຢູ່ລອດມາຕະຫຼອດຊີວິດ. ມື້ນີ້ຂ້ອຍຈະມາແນະນຳຂັ້ນຕອນເພື່ອຄວາມປອດໄພ ເພື່ອກຽມຄວາມພ້ອມຮັບມືກັບໄພທຳມະຊາດ. ຈົ່ງນຳໜ້າຝ່າຍກົງກັນຂ້າມກ້າວໜຶ່ງສະເໝີ. ໄພນ້ຳຖ້ວມມັກຈະມາຢ່າງໄວວາ. ດັ່ງນັ້ນຈຶ່ງຄວນຕິດຕາມສະພາບອາກາດເປັນປະຈຳ ແລະ ໃຫ້ແນ່ໃຈວ່າທ່ານມີອຸປະກອນສຸກເສີນນີ້ໄວ້ສະເໝີ. ຖ້າມີການເຕືອນໄພນ້ຳຖ້ວມ, ໃຫ້ປິດເຄື່ອງໃຊ້ໄຟຟ້າ ແລະ ແກັສ. ຈາກນັ້ນໃຫ້ອົບພະຍົບເພື່ອອອກທັນທີ. ຖ້າອອກບໍ່ໄດ້, ໃຫ້ຂຶ້ນຢູ່ບ່ອນທີ່ສູງກວ່າລະດັບພື້ນດິນ. ບໍ່ຄວນຍ່າງ, ລອຍນ້ຳ ຫຼື ຂັບລົດຜ່ານກະແສນ້ຳ. ຖ້າທ່ານພົບກັບບັນຫານ້ຳຖ້ວມ, ຂໍໃຫ້ຈື່ຂັ້ນຕອນເພື່ອຄວາມປອດໄພເຫຼົ່ານີ້ໄວ້ ເພື່ອເປັນຫົນທາງໃນການເອົາຊີວິດລອດ. ໄຟໄໝ້ເປັນຄູ່ຕໍ່ສູ້ທີ່ບໍ່ສາມາດຫຼີກໄດ້, ສະນັ້ນໃຫ້ຝຶກຊ້ອມໃຊ້ທາງໜີໄຟ. ທ່ານຕ້ອງມອດໄຟຂະໜາດນ້ອຍທີ່ເລີ່ມໄໝ້ພາຍໃນ 2 ນາທີທຳອິດ. ທ່ານຄວນຮູ້ວິທີມອດໄຟ. ຖ້າເຄື່ອງນຸ່ງຖືກໄຟໄໝ້, ໃຫ້ກົ້ມລົງແລ້ວກິ້ງເກືອກກັບພື້ນເພື່ອມອດແປວໄຟ. ຖ້າມີຄວັນ, ໃຫ້ກົ້ມລົງ, ໃສ່ຜ້າປຽກປົກປາກ, ຊອກຫາທາງອອກໃຫ້ໄດ້ແລ້ວອອກໄປ. ກົດປຸ່ມເຕືອນໄພແລ້ວໂທຫາຄວາມຊ່ວຍເຫຼືອ. ຖ້າທ່ານປະເຊີນໜ້າກັບຕອນໄຟໄໝ້, ຢ່າລືມຂັ້ນຕອນເພື່ອຄວາມປອດໄພ, ແລ້ວທ່ານເອງຈະເປັນຜູ້ໜຶ່ງທີ່ສາມາດລອດຊີວິດໄດ້. ການກຽມພ້ອມເປັນສິ່ງສຳຄັນໃນການເອົາຊະນະກັບຄູ່ຕໍ່ສູ້. ການກຽມພ້ອມຮັບມືກັບແຜ່ນດິນໄຫວ, ກ່ອນອື່ນໝົດຕ້ອງກວດກາເບິ່ງສິ່ງຂອງຕ່າງໆທີ່ໜັກ ແລະ ແຕກຫັກໄດ້ງ່າຍຢູ່ໃນເຮືອນ, ແມ່ນໃຫ້ຈັດວາງໄວ້ໃນຕຳແໜ່ງທີ່ໝັ້ນຄົງປອດໄພ, ເພາະສິ່ງເຫຼົ່ານີ້ອາດຈະຕົກເຮ່ຍລົງມາໃສ່ ແລະ ເຮັດໃຫ້ທ່ານໄດ້ຮັບບາດເຈັບ. ຖ້າທ່ານຮູ້ສຶກວ່າຂາຂອງທ່ານສັ່ນ, ໃຫ້ຟ້າວໝອບລົງກັບພື້ນ, ກົ້ມຫາບ່ອນບັງ ແລະ ຫາບ່ອນຈັບ. ໃຫ້ໝອບຢູ່ບ່ອນທີ່ແຂງແຮງແໜ້ນໜາ, ລໍຖ້າຈົນກວ່າແຮງສັ່ນສະເທືອນຢຸດ, ຈາກນັ້ນໃຫ້ໜີອອກຈາກເຮືອນ ຫຼື ອາຄານ. ໃຊ້ຂັ້ນໄດເທົ່ານັ້ນ, ຫ້າມໃຊ້ລິບເດັດຂາດ. ຖ້າທ່ານຫາກປະເຊີນກັບແຜ່ນດິນໄຫວ, ຢ່າລືມຂັ້ນຕອນເພື່ອຄວາມປອດໄພເຫຼົ່ານີ້ໄວ້ ເພື່ອເປັນຫົນທາງໃນການເອົາຊີວິດລອດ. ສ່ວນໃຫຍ່ແລ້ວສັດຕູມັກຈະບຸກໂຈມຕີໂດຍທີ່ເຮົາບໍ່ຕັ້ງໂຕ, ແຕ່ສຳລັບພາຍຸໄຕ້ຝຸ່ນນັ້ນ ເປັນໜຶ່ງໃນໄພທຳມະຊາດທີ່ມີການເຕືອນໄພລ່ວງໜ້າ. ຖ້າທ່ານອາໄສຢູ່ຕາມແຄມຝັ່ງທະເລ ຫຼື ຢູ່ໃນເຮືອນທີ່ມີໂຄງສ້າງບໍ່ແຂງແຮງ, ທາງເລືອກທີ່ດີທີ່ສຸດກໍຄືການອົບພະຍົບໜີ. ກ່ອນອື່ນເຮົາຈະຕ້ອງຮູ້ວ່າຈະອົບພະຍົບໄປຢູ່ບ່ອນໃດ, ເກັບມ້ຽນສິ່ງຂອງຕ່າງໆທີ່ວາງໄວ້ຢູ່ນອກເຮືອນ, ເພາະສິ່ງຂອງເຫຼົ່ານັ້ນອາດຈະເຮັດໃຫ້ເຮົາບາດເຈັບໄດ້. ກະກຽມຖົງຂີ້ຊາຍ ແລະ ແຜ່ນພລາສຕິກ ເພື່ອປ້ອງກັນບໍ່ໃຫ້ນ້ຳໄຫຼເຂົ້າເຮືອນ, ຫາບ່ອນຫຼົບໄພໃນບ່ອນທີ່ປອດໄພ. ຖ້າທ່ານຕ້ອງປະເຊີນໜ້າກັບພາຍຸໄຕ້ຝຸ່ນ, ຂໍໃຫ້ຈື່ຂັ້ນຕອນເພື່ອຄວາມປອດໄພເຫຼົ່ານີ້ໄວ້ ເພື່ອເປັນຫົນທາງໃນການເອົາຊີວິດລອດ. ການກຽມພ້ອມແມ່ນຫົວໃຈສຳຄັນໜຶ່ງໃນການເອົາຊະນະຄູ່ຕໍ່ສູ້. ທ່ານຕ້ອງໝັ້ນໃຈສະເໝີວ່າມີກະເປົາສຸກເສີນກຽມໄວ້. ໃນກໍລະນີຕ້ອງອົບພະຍົບ, ຍົກຍ້າຍ, ໃນນັ້ນຕ້ອງມີນ້ຳ, ອາຫານ, ຊຸດປະຖົມພະຍາບານ ແລະ ເຄື່ອງໃຊ້ທຳຄວາມສະອາດ ເຊັ່ນ ສະບູ. ຄວນມີເຄື່ອງນຸ່ງຫົ່ມຈຳເປັນ, ຜ້າຫົ່ມ, ເສື້ອກັນຝົນ, ໄຟສາຍ, ກາໄຟ ແລະ ວິທະຍຸ. ຢ່າລືມເອກະສານສຳຄັນ ເຊັ່ນ ບັດປະຈຳຕົວ, ເອົາໃສ່ໃນຖົງຢາງກັນນ້ຳ, ເງິນສົດຈຳນວນໜຶ່ງ. ແລະ ບັດນີ້ທ່ານພ້ອມແລ້ວທີ່ຈະອົບພະຍົບໄປ. ຖ້າທ່ານປະເຊີນກັບໄພທຳມະຊາດ, ຢ່າລືມຂັ້ນຕອນເພື່ອຄວາມປອດໄພ, ເພື່ອທ່ານຈະໄດ້ເປັນຜູ້ລອດຊີວິດອີກຄົນໜຶ່ງ. ສຳລັບຄຳແນະນຳກັບການຮັບມືເພີ່ມຕື່ມ, ຄລິກໄປທີ່ safesteps.com.